ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີເອັຟຊີທັງຫຼາຍ ສະບາຍດີເອັຟຊີທັງລາວ ທັງໄທ ທັງຕ່າງປະເທດພ້ອມເນາະພີ່ນ້ອງ. ມື້ນີ້ບ່າວຄອນຊິມາຣີວິວອັນຄອກໄກ່ຕໍ່ໃໝ່ພີ່ນ້ອງ ຄອກໄວ້ອັນປະສົມພັນ ຕຽມປະສົມພັນໄກ່ຕໍ່ໂຕໃໝ່ພີ່ນ້ອງເອີຍ. ໂຕນີ້ນີ້ຊິຄັກກວ່າໂຕອັນຕາງຂາວນັ້ນ ຕາມບ່າວຄອນໄປຕໍ່ມານີ້ນະ ຖືວ່າຄັກກວ່າພີ່ນ້ອງ. ບ່າວຄອນນີ້ປະສົມພັນໄກ່ຕໍ່ນີ້ບໍ່ເອົາມົວເດ້ພີ່ນ້ອງ ເອົາໄກ່ຕໍ່ໂຕໃດໄປຕໍ່ໄດ້ແຕ້ມແລ້ວແຫຼະ ຈັ່ງເອົາມາປະສົມພັນພີ່ນ້ອງ. ຄັນໂຕໃດບໍ່ໄດ້ແຕ້ມນີ້ ຖືວ່າປ່ອຍຖິ້ມເລີຍ ເລເລີຍ ເລຕາມກາງບ້ານໄປເລີຍພີ່ນ້ອງ. ຄັນໂຕໃດຕໍ່ໄດ້ແຕ້ມນີ້ ໂຕໃດໝານນີ້ ຊິເອົາມາປະສົມພັນໄວ້ ເອົາລູກມັນພີ່ນ້ອງ ເອົາໄວ້ໄປຕໍ່ສຳລັບປີໜ້າ ແລະກະເອົາໄວ້ອັນສຳລັບແບ່ງໝູ່ໆເພື່ອນໆ ທີ່ຕ້ອງການຢາກໄດ້ໄກ່ຕໍ່ໄປຫາຕໍ່ຫັ້ນແຫຼະພີ່ນ້ອງ. ເຂົ້າໄປເບິ່ງຂ້າງໃນກັນເລີຍເນາະພີ່ນ້ອງເນາະ ເຂົ້າເບິ່ງຂ້າງໃນກັນເລີຍວ່າໄກ່ຕໍ່ໂຕນັ້ນນະມັນຊິງາມຫຼືບໍ່ງາມ. ຄອກມັນກະຫາກະເຮັດແລ້ວພີ່ນ້ອງ ຫວ່າງສອງສາມມື້ນີ້ແຫຼະ ເຮັດແລ້ວກະ ນີ້ ໄກ່ຕໍ່ກະຖືວ່າງາມຢູ່ ແຕ່ວ່າໂຕໄກ່ແມ່ນີ້ມັນຢາກລັກແດ່ໜ້ອຍໜຶ່ງພີ່ນ້ອງ ເພາະວ່າບໍ່ເຄີຍຈັບມັນເດ້ ໂຕໄກ່ແມ່ນີ້. ເຮົາຈັບເບິ່ງອັນໄກ່ຜູ້ກ່ອນເນາະພີ່ນ້ອງ ເອົາໄກ່ຜູ້ລົງແຕ່ຄອນກ່ອນ. ນີ້ ນີ້ ໂຕນີ້ນີ້ໄດ້ແຕ້ມແລ້ວເດ້ພີ່ນ້ອງເອີຍ ໄດ້ແຕ້ມໜຶ່ງ ກະພໍແຫຼະພີ່ນ້ອງເອີຍ ເພາະວ່າໄປຕໍ່ກະຕົກຢູ່ໃນລະຫວ່າງເດືອນ 6 ແລ້ວ ໄປຕໍ່ແລ້ວມັນກະຍັງເຂົ້າມາພີ່ນ້ອງ. ໄກ່ປ່າຫັ້ນນະ ຍິງໄດ້ໂຕໜຶ່ງ ໂຕທີໜຶ່ງນະຍິງບໍ່ຕາຍ ຍິງບໍ່ຖືກ ມັນຢູ່ຮົກໂພດ. ໂຕທີສອງນີ້ໄດ້ພີ່ນ້ອງເອີຍ ໂຕທີສອງນີ້ມາພ້ອມກັນສອງໂຕເລີຍ ຖືວ່າໄກ່ໂຕນີ້ນີ້ນະຄັກພີ່ນ້ອງ. ສຳລັບໄກ່ແມ່ນີ້ນະ ຫາກະຈັບມາ ຈັບມາໃສ່ເອົາມື້ນີ້ແຫຼະ ມັນກຳລັງຟັກໄຂ່ຢູ່ເດ້ພີ່ນ້ອງ. ກະຈັບມາຢາກໃຫ້ມັນປະສົມກັບໄກ່ໂຕນີ້ເນາະ ຢາກໄດ້ລູກໂຕນີ້. ຄັນຊິຖ້າໃຫ້ມັນຟັກໄຂ່ອອກ ພັດຢ້ານເຫິງພີ່ນ້ອງ ຢ້ານມັນເຫິງ ມັນຈັກລັກເດ້ ຄົນບໍ່ໄດ້ຈັບມັນ ຄັນຈັບໄດ້ແລ້ວກະຮູ້ດອກ. ສ່ວນໄຂ່ມັນກະເອົາໄປໃຫ້ໄກ່ໂຕອື່ນຟັກ ເອົາໃຫ້ໄກ່ອັນທຳມະດາຟັກ ໄກ່ໂຕເປັນໄກ່ຕີນະພີ່ນ້ອງ ເປັນໄກ່ໂອກຫັ້ນນະ ຮຸບໃຫ້ມັນຟັກເລີຍ ແລ້ວກະຈັບແມ່ມັນມາ ມັນກະຄືຊິບໍ່ເກີນເດືອນໜຶ່ງເນາະພີ່ນ້ອງ ມັນກະຊິໄຂ່ອີກລະ. ນີ້ ໂຕຜົວເພິ່ນກະ ຄອກກະຊິກວ້າງຢູ່ພີ່ນ້ອງເອີຍ ປະມານ 2 ແມັດ 50 ຄູນ 2 ແມັດ 50 ໃສ່ຕາໜ່າງຖີ່ໆໄວ້ ສຳລັບໄວ້ລ້ຽງ ໄວ້ອະນຸບານລູກໄກ່. ນີ້ ເຮັດຝາຂັງຂຶ້ນປະມານສາມແຜ່ນແປນ ເພາະວ່າຢ້ານໄກ່ໂຕອື່ນມາລົບກວນມັນ ມັນຊິສັບໃຫ້ມັນເສຍຊົງໄກ່ຕໍ່ເນາະ. ອາຫານມັນກະ ອາຫານການກິນຂອງມັນກະມີອາຫານນີ້ ອັນນີ້ ມີອາຫານໝູ ໝູນົມພີ່ນ້ອງ ອາຫານໝູນົມແດ່ ເຂົ້າເປືອກພ້ອມ ເຂົ້າສານນຳພີ່ນ້ອງ ເຂົ້າສານກະມີປົນກັນ. ອາຫານໝູນົມນີ້ບຳລຸງໄກ່ໄດ້ດີເດ້ພີ່ນ້ອງເອີຍ. ຄັນເອົາລ້ຽງໄກ່ນ້ອຍກະ ໄກ່ນ້ອຍໄກ່ເບາະໃໝ່ນີ້ກະໃຫຍ່ໄວພີ່ນ້ອງ. ບ່າວຄອນເຄີຍເກືອແຕ່ອາຫານໝູນົມນີ້ແຫຼະ ບ່າວຄອນເຄີຍເກືອນະ. ສ່ວນອາຫານໄກ່ນີ້ບໍ່ເຄີຍເອົາມາເກືອເລີຍ ເພາະວ່າມັນບໍ່ຢາກໃຫຍ່ ຈັກມັນເປັນຈັ່ງໃດບຸ ເອົາອາຫານໄກ່ນ້ອຍມາເກືອຫັ້ນນະ. ມີແຕ່ເອົາອັນນີ້ ຕຽມພ້ອມທຸກຢ່າງແລ້ວພີ່ນ້ອງ ຍັງເຫຼືອແຕ່ຮັງມັນ ຮັງມັນນີ້ຖ້າເບິ່ງມັນຈັກ ເອົາຈັກ 2 ອາທິດກ່ອນຈັ່ງຊິເຮັດໃຫ້ມັນ ເພາະວ່າຕອນນີ້ມັນຍັງຫາກະປົງຈາກຮັງໝາກເຫັບໃໝ່ໆເລີຍ ກະຄືຊິບໍ່ເກີນເດືອນດອກເນາະພີ່ນ້ອງ ມັນກະໄຂ່ແຫຼະ. ເດ້ ນ້ຳກິນມັນກະເອົານ້ຳບາດານພີ່ນ້ອງ ຍັງບໍ່ໄດ້ໃສ່ສະໝຸນໄພອີ່ຫຍັງ ຈັກມື້ຈັ່ງຊິເຮັດຄລິບໃສ່ສະໝຸນໄພສຳລັບໄກ່ຕໍ່ເນາະ ປ້ອງກັນໂລກ ໃສ່ສະໝຸນໄພປ້ອງກັນໂລກໃຫ້ມັນ ຈັກມື້ກ່ອນຈັ່ງຊິເຮັດຄລິບ. ນ້ຳກະຍອກມາຈາກສ້າງນີ້ແຫຼະ ບໍ່ໄດ້ເອົານ້ຳອະນາໄມແມ່ນຫຍັງດອກ ບໍ່ໄດ້ເອົານ້ຳຈາກໜອງດອກ. ນີ້ ຄອກກະຊິປະມານນີ້ ອາກາດກະໂລ່ງດີເດ້ພີ່ນ້ອງ ລົມພັດມາລວາຍໆໆເລີຍ ເຢັນສະບາຍ. ມາຮອດນີ້ກະຈົບຄລິບພຽງເທົ່ານີ້ກ່ອນເນາະພີ່ນ້ອງເນາະ. ຂອບໃຈຫຼາຍໆເດີທີ່ເຂົ້າມາຮັບຊົມຕັ້ງແຕ່ຕົ້ນຈົນຈົບ ແລະກະຝາກກົດໄລກົດຕິດຕາມເດີພີ່ນ້ອງເດີ. ຝາກກົດໄລເພື່ອເປັນກຳລັງໃຈໃຫ້ບ່າວຄອນເຮັດຄລິບຕໍ່ໄປພີ່ນ້ອງ. ຝາກກົດຕິດຕາມເພື່ອເບິ່ງຄລິບວິດີໂອຕໍ່ໄປພີ່ນ້ອງເອີຍ. ຂໍຂອບໃຈຫຼາຍໆເດີ ທີ່ເຂົ້າມາຮັບຊົມຕັ້ງແຕ່ຕົ້ນຈົນຈົບ ຂໍຂອບໃຈຫຼາຍໆ. ໄກ່ຕໍ່ເພິ່ນກະຕົບປີກຢູ່ແປະໆຢູ່. ຣີວິວຄອກເນາະພີ່ນ້ອງເນາະ.